ບ່ອນຢູ່ກໍນ້ອຍໆໜຶ່ງ ພີ່ນ້ອງເອີຍ ເຮືອນກໍຍັງບໍ່ແລ້ວ. ນີ້ແຫຼະຕູບກໍໄດ້. ອັນນີ້ສວນໝາກແຕງພີ່ນ້ອງ ໝາກແຕງກໍບໍ່ເຫັນມີ ເຫັນແຕ່ເຄືອ. ນີ້ເຫັນແລ້ວໝາກມັນຕົວໜຶ່ງ. ໝາກແຕງໝາກແລ້ວພີ່ນ້ອງ ໄດ້ກິນຢູ່. ໄກ່ເຮັດເບິດເລີຍແຖວນີ້ ມີແຕ່ໄກ່ເຮັດ. ນີ້ຫາກໍເອົາຮົ້ວມາອ້ອມນີ້ ເອົາຕາໜ່າງ ຊັ້ນບໍ່ໄດ້ກິນແບບນີ້. ໂອ້ ອັນນີ້ຕົ້ນກະຈຽບ ຕົ້ນກະຈຽບພີ່ນ້ອງ ປູກເອົາຕົ້ນຜັກຂະແຍງພຸ້ນ ບໍ່ເອົາຫຍັງ ຕົ້ນກະຈຽບ ຜັກຂະແຍງກໍປູກເດີພີ່ນ້ອງ ພໍໄດ້ກິນ. ໝາກແຕງຫາກໍເກີດ ຝົນຕົກໃສ່ໂລດ. ໂອ້ ແຕງ ມັນກໍໝາກ ແຕ່ກີ້ເດ້ຄົນມາຫຼາຍ ໝາກໄວ້ໃຫ້ໄດ້ໄກ່ກິນຈົນເບິດ ບໍ່ເຫຼືອ. ລ້ຽງໄກ່ເປັນໜອງສະບໍ່ນີ້ ໃຫ້ເປັດຫຼິ້ນຊື່ໆດອກ ມື້ແລ້ວກໍຖົມຄືເກົ່າ. ມຸງນີ້ ຂອງເປັດມັກຫຼິ້ນນ້ຳພຸ້ນ ເຮືອນຄົວ ອິນບັອກກໍຍັງ ປະຕູກໍໄດ້. ພີ່ນ້ອງ ເຮືອນກໍຍັງບໍ່ແລ້ວເນາະ. ປີໜ້າພຸ້ນລະ. ຜັກຫາກະເປັນ ໝົດ ໄກ່ກິນໝົດລະ ຫວານໝົດເລີຍ. ອັນນີ້ກໍຜັກບຸ້ງ ນີ້ແຫຼະເກັບມື້ນີ້ເອົາມາລວກນະ. ພໍໄດ້ກິນ ປູກຢູ່ອັນນີ້ ປູກໃນເຮືອນນີ້ພີ່ນ້ອງ. ຫວ່ານຜັກກາດກໍເບິດ ເປື່ອຍໝົດ ຝົນຕົກ ຍັງແຕ່ຜັກບົ້ງ ບໍ່ມີໃຜກິນ. ມັນກໍຜັກເບິດ ໄກ່ເຂ່ຍໝົດ ນຶກວ່າຊິໄດ້ກິນ. ນີ້ຜັກຫອມປ້ອມ ຫວ່ານໝົດ ແຕ່ວ່າໄກ່ມັນເຮັດໝົດ ບໍ່ເຫຼືອຫຍັງ. ລ້ຽງໄກ່ນີ້ເປັນແລ້ວເດ້ ຜັກກາດ ເປັນແລ້ວພີ່ນ້ອງ. ອັນນີ້ກໍຫວ່ານນີ້ ມັນຫວ່ານໝົດເທື່ອນີ້ ເຮັດໃຫ້ໄກ່ມັນກິນ ໄກ່ກິນໝົດເລີຍ. ເບິ່ງເຮືອນກໍໄດ້ ຍັງບໍ່ແລ້ວພີ່ນ້ອງເອີຍ ຍັງມຸງກໍບໍ່ແລ້ວນີ້. ວ່າຊິມຸງປີນີ້ກໍເອົາດິນເຂົ້າກໍຢ້ານມັນບໍ່ແຈບ ກໍເລີຍໃຫ້ມັນເປັນປີໜ້າຊະ. ດຽວບໍ່ແຈບມາ ໂອ້ຍ ຍາກອີກແລ້ວ. ຕອນນີ້ລະນີ້ ຕ້ອງເອົາດິນເຂົ້າກ່ອນ ໃຫ້ຝົນຕົກໃສ່ກ່ອນຈັກປີໜຶ່ງ ພໍດີ. ຄັນດິນບໍ່ແຈບກໍ ຫ້ວຍ ແຕກລ້າວພຸ້ນນະ. ໄກ່ກໍໄດ້ ເຮືອນເຂົາເຈົ້າເດ້. ນີ້ແຫຼະດິນຮອດນີ້ ນີ້ດິນບລັອກກໍຍັງເຫຼືອຢູ່ເດ້. ນີ້ ຕູບກໍບໍ່ໃຫຍ່ ນັ່ງຄອກໄກ່ ໄກ່ນີ້ຕູບ ດິນມາເຮົານີ້ ນີ້ເປັນຫ້ອງນ້ຳ ຫ້ອງນ້ຳແລ້ວແລ້ວ ຫ້ອງນ້ຳ.